ທາຍສະບາຍດີເດີ ມື້ນີ້ກຳລັງເຂົ້າຮ້ານເດນີ້ ເຫຼັກນີ້ ເຫຼັກຫຍັງອັນນັ້ນນະ? ເຫຼັກລວດ ຕາໜ່າງ ນີ້ແຫຼະພີ່ນ້ອງເອີຍ ມາກັບບ່າວຄຳຫຼ້າຄືເກົ່າພີ່ນ້ອງເອີຍ ມື້ນີ້ແຫຼະ ເພິ່ນວ່າເພິ່ນໄປຊື້ຂອງໃຫ້ຊ່າງອັນໃດພີ່ນ້ອງເນາະ ກະຊ່າງມາທຳບ້ານຈັກມື້ແລ້ວບ່າວຄຳຫຼ້າ? ມາທຳຫ້ອງນ້ຳອັນໃດ? ສອງມື້ ສອງມື້ແລ້ວ ໂດຍ ມື້ນີ້ກະບໍ່ແລ້ວແລ້ວເນາະ ມັນບໍ່ແຫ້ງເນາະ ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍຢູ່ຫ້ອງນ້ຳບ່າວຄຳຫຼ້າພີ່ນ້ອງເນາະ. ມື້ນີ້ກໍໄດ້ມາຮອດເຮືອນຮອດຊານບ່າວຄຳຫຼ້າເປັນທີ່ຮຽບຮ້ອຍພີ່ນ້ອງ. ຝາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງເນາະ. ປະ ບໍ່ເວົ້າຫຼາຍໃຈຫ້າງພີ່ນ້ອງ ຊິມາເລາະໆເບິ່ງກ່ອນພີ່ນ້ອງເນາະ. ທາງຫ້ອງນ້ຳບ່າວຄຳຫຼ້າ ບໍ່ຈ່ອຍກໍບໍ່ໄດ້ມາສອງມື້ແລ້ວ ມື້ໜຶ່ງສອງມື້ນີ້ ຄາວຽກນີ້ແຫຼະພີ່ນ້ອງ. ບລັອກກໍມາແລ້ວພີ່ນ້ອງເນາະ. ໂອ້ໂຫ ສະບາຍດີ. ປາໂທ້ ເປັນແນວໃດຄືບໍ່ດີ? ສະບາຍດີ ສະບາຍດີ ສະບາຍດີ. ເປັນແນວໃດ ເຮັດຫຍັງນີ້ນະ? ຢ່າໄວແທ້. ແນວໃດກິນບໍ່ຄັກ ມັນບໍ່ແຊບບໍ່? ລູກແອບ ຕົກລົງນີ້ນີ້ຂຶ້ນບໍ່ໄດ້ເດ້. ຕົກລົງນີ້ຂຶ້ນບໍ່ໄດ້ເດ້ ຕົກນ້ຳສາງ. ຝົນເທແລ້ວພີ່ນ້ອງເອີຍ. ຫົວສ້ວມ ໃກ້ຊິແຫ້ງແລ້ວ ກໍ່ເລີຍເດ້ນີ້ເນາະ. ໃກ້ແລ້ວ. ກໍເລີຍພີ່ນ້ອງເອີຍ ນີ້ແຫຼະ ຫ້ອງນ້ຳບ້ານຄຳຫຼ້າພີ່ນ້ອງເອີຍ. ກໍຖືວ່າດຳເນີນການໄປເຕີບໜຶ່ງເດ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເທເຊົ້ານີ້ບໍ່ນີ້ເອື້ອຍ? ບໍ່ແຫ້ງເດ້ ຄືຊິບໍ່ໄດ້ເຮັດດອກ. ກໍຂ້າງນອກ ຢ້ານຕົວນີ້ມັນບໍ່ແຫ້ງ ມັນຊິເຈື່ອນເນາະ. ພີ່ນ້ອງ ທາງບ້ານບ່າວຄຳຫຼ້າກໍດຳເນີນເລື່ອງຫ້ອງນ້ຳໄປແລ້ວພີ່ນ້ອງເອີຍ. ຖ້າມັນແຫ້ງນີ້ມື້ດຽວກໍແລ້ວແລ້ວ. ແລ້ວກໍໄດ້ສາບພ້ອມ. ນີ້ແຫຼະພີ່ນ້ອງ ຂອງຫ້ອງນ້ຳ. ກໍຖືວ່າເພິ່ນໄດ້ດຳເນີນການແລ້ວພີ່ນ້ອງເອີຍ. ສອງມື້ແລ້ວບໍ່ເຮັດນີ້ລຸງ? ວານນີ້ແລ້ວ ສອງມື້ນີ້ເນາະ. ວານນີ້ ແຕ່ບໍ່ເຕັມມື້ນະ. ຊັ້ນມັນເຮັດຍັງບໍ່ໄດ້ ຄັບວ່າແຫ້ງຕົວນີ້ແຫ້ງເດີ ໄວ້ອອກ. ແມ່ນຫັ້ນແລ້ວ ມັນຍັງບໍ່ເຕັມບາງສ່ວນ. ຖ້ວມປ່ອງໜຶ່ງບໍ່ນ້ຳນະ? ແມ່ນບໍ່? ຈັກປ່ອງເຂົາລົງ ມັນຫົກອັນເດ້. ມັນຢ່າງລະສາມເນາະ ໜຶ່ງ ສອງ ສາມ ຍັງບໍ່ຖ້ວມເນາະ. ຍັງ ຍັງ ຍັງ. ຍາມນີ້ຂຸດເຂົ້າຖ້ວມເນາະ ນ້ຳຊຶມ. ນີ້ແຫຼະພີ່ນ້ອງ ຫ້ອງນ້ຳບ່າວຄຳຫຼ້າ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ປາດໂທ້ ທັງຫ້ອງນ້ຳ ທັງ ນນີ້ບ່າວຄຳຫຼ້າພີ່ນ້ອງ. ເນາະ ນີ້ແຫຼະພີ່ນ້ອງເອີຍ. ໂຄນເພິ່ນກໍທະລາຍໝົດແລ້ວພີ່ນ້ອງເອີຍເນາະ. ທະລາຍຂອງບ່າວຄຳຫຼ້າພີ່ນ້ອງເອີຍ. ໄປເບິ່ງກັນ ໄປເບິ່ງແຖວນີ້ກັນ. ໂອ້ ຍ່າຍົບກໍຖາງອອກແລ້ວພີ່ນ້ອງເອີຍ ກໍໄດ້ຖາງໄປເລີຍ ຖາງຫຍ້າຖາງໂຍງໄປນຳພີ່ນ້ອງເອີຍ. ເສົາ ບ່າວຄຳຫຼ້າ ພີ່ນ້ອງເອີຍ ຖືວ່າເພິ່ນກໍເກັບກວາດເນາະ ທຸກຢ່າງແຫຼະພີ່ນ້ອງ. ອັນນັ້ນກໍໄດ້ຖາງອອກໄປແລ້ວພີ່ນ້ອງເນາະ ທາງບ່ອນບ່າວຄຳຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ທາງ FC ເນາະ ເພິ່ນກໍໄດ້ເສຍຍ່າຍຸບຍ່າຫຍ້າໄປພີ່ນ້ອງເອີຍເນາະ ກໍຖືວ່າດຳເນີນການໄປເຕີບໜຶ່ງພີ່ນ້ອງເນາະ. ກໍຫຼາຍຢ່າງຢູ່ ກໍດີໃຈນຳພີ່ນ້ອງເອີຍເນາະ. ທາງບ່າວຄຳຫຼ້າເພິ່ນໄດ້ຫ້ອງນ້ຳຫ້ອງໃນແລ້ວພີ່ນ້ອງເອີຍເນາະ ຄວາມດີໃຈນຳນັ້ນແຫຼະພີ່ນ້ອງ ເລື່ອງຂອງຫ້ອງນ້ຳນີ້ກໍໄດ້ເນາະພີ່ນ້ອງ. ເນາະ ນີ້ແຫຼະພີ່ນ້ອງເອີຍ. ໂອ້ ພີ່ນ້ອງ ຄຳຫຼ້າ ຂັບລົດພີ່ນ້ອງ. ໃຜລູກໃຜອັນນັ້ນ ພີ່ນ້ອງ. ມານັ່ງພີ້ ຂຶ້ນມາ ຢຽບມາ ຢຽບລົດ ເອີ ເອົາໄປ ຢ່າເຮັດລົບເອົາເລີຍ ມີລົບແມບຕົກຢ່າງດຽວ ຢ່າເວົ້າແບບນັ້ນເດ້ເນາະ. ເນາະ ມື້ນີ້ກະມາເຮືອນບ່າວຄຳຫຼ້າ ພີ່ນ້ອງເອີຍ ເຈົ້າຢ່າຫຼຽວກ້ອງໄປນະ. ນີ້ແຫຼະພີ່ນ້ອງເອີຍ ຖືວ່າບ່າວຄຳຫຼ້າຂັບລົດບໍ່ຈ່ອຍໄປເອົາຫຍັງ ກະໄປລຸ້ນນຳກັນພີ່ນ້ອງ ວ່າເປັນອີ່ຫຍັງເນາະ. ທາງບໍ່ຈ່ອຍກໍບໍ່ຮູ້ດອກພີ່ນ້ອງເອີຍເນາະ. ອັນນີ້ກໍຫາເຂົ້າມາຫາທາງບ່າວຄຳຫຼ້າກໍສອງມື້ແຫຼະ ໄດ້ມື້ໜຶ່ງເນາະ ຂ້ອຍບໍ່ໄດ້ເຂົ້າມາ. ສອງ ສອງບໍ່? ເອີ ສອງມື້ ວານນີ້ ມື້ຊືນນັ້ນ ເອີ ມື້ຊືນນີ້ເຂົ້າຕົວະ ໄປເຂົ້າ ແຕ່ມື້ໜຶ່ງເຈົ້າເຂົ້າ ກົ່າ ພີ່ນ້ອງເອີຍ. ເພິ່ນກໍໄດ້ ເພິ່ນວ່າເພິ່ນຊິໄປຊື້ຂອງໃຫ້ຊ່າງອັນໃດ ພີ່ນ້ອງເນາະ. ກະຊ່າງມາທຳບ້ານຈັກມື້ແລ້ວ ບ່າວຄຳຫຼ້າ? ມາທຳຫ້ອງນ້ຳອັນໃດ? ສອງມື້ ສອງມື້ແລ້ວ. ໂດຍ ມື້ນີ້ກະບໍ່ແລ້ວແລ້ວເນາະ ມັນບໍ່ແຫ້ງເນາະ. ໂດຍ ໜ້າຈະເປັນມື້ໃໝ່ແຫຼະເນາະ. ມື້ອື່ນ ມື້ ມື້ຕອນທ່ຽງ. ເພື່ອໂບກຢູ່ເດ້ ເພື່ອໂບກເພື່ອຫຍັງເນາະ. ໂດຍ ເພື່ອຕັ້ງ ຕັ້ງ ພີ່ນ້ອງເອີຍ ຕັ້ງເປັນຫຍັງຫັ້ນແຫຼະ ພີ່ນ້ອງ. ນີ້ແຫຼະ ບ່າວຄຳຫຼ້າ ພີ່ນ້ອງເອີຍ. ໄດ້ຍິນສຽງຢູ່ບໍ່ ພີ່ນ້ອງ? ຖ້າບໍ່ໄດ້ຍິນສຽງກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳ. ໂດຍ ແມ່ກໍມາ ບ່າວຄຳຫຼ້າ ບ່າວຄຳຫຼ້າກໍຄິດຮອດຂ້ອຍຢູ່ບໍ່? ຂ້ອຍບໍ່ໄດ້ມານີ້. ຄິດຮອດຢູ່. ໂອ້ ຢ່າວ່າບໍ່ຄິດຮອດ ວ່າລືມກັນເລີຍ. ບໍ່ລືມ. ເພຈບ່າວຄຳຫຼ້າຄິດຮອດຢູ່ເດ້ ພີ່ນ້ອງເອີຍ. ຄິດຮອດເບິດທຸກຄົນ. ບ່າວຄຳຫຼ້າຄົນຫຼໍ່ ໄປຮອດບ້ານ ຊື້ໃສ? ຮ້ານນີ້ບໍ່ໄດ້. ຮ້ານນີ້ເຂົາຊື້ບໍ່? ເພາະວ່າຄຳຫຼ້າ ເພາະວ່າຄຳຫຼ້າຊິມາຊື້ຫຍັງລະ ພີ່ນ້ອງ? ເອົາລົງເບິ່ງກ່ອນ. ຮະ? ລູກສາວລົງຕິກແປກ ນີ້ ພີ່ນ້ອງເອີຍ ບ່າວຄຳຫຼ້າມາຊື້ຫຍັງເດ້ບາດນີ້ ໄປລຸ້ນນຳກັນ ພີ່ນ້ອງ. ພີ່ນ້ອງ ແມ່ ເອົາຫຍັງໂຕ ມາຊື້ ໂຕໃດຈະໂກດເອົາເດີ ຂອງ ພີ່ນ້ອງ ນີ້ກໍໄດ້. ໂອ້ຍ ເຮັດຄູ່ມື້ເລີຍ ຮ້ານຄ້າຄົນຫຼາຍຢູ່ເດ້ ພີ່ນ້ອງເອີຍ. ພໍ່ຈ້ອງຂີ່ອອກໄປໄລ່ນະ ໄລ່ນະ ແລ້ວພໍ່ສອງມື້ເດ້ ພໍ່ໄດ້ພໍ່ ໄປຊ່ວຍມີເນາະ. ເອົາໄໝ? ອໍ ລົດຕາມຫຼັງເຂົາ ເຂົາຈະຕື່ນ ມັນຕື່ນມາ ມາແລ່ນທາງນັ້ນ ລູກເຫັນກົກວ່າຕຳປູດຽວມັນກໍຕາຍ. ອ້າວ ລອງ ນີ້ກໍຢ້ານນອນດອນກາງນາກໍແວ່ ມັນລົງແລ້ວຫັ້ນ ກາງຮອດແຕ່ລະມື້ ມີຊັ້ນລູກແວ່ແລ້ວ. ໄປ ໄປ ໂອ້ຍ ບໍ່ມີນ້ຳຍາເລີຍວ່ະ. ນີ້ເດີພີ່ນ້ອງເອີຍ ພີ່ນ້ອງເອີຍ ຕອນນີ້ກຳລັງ ຕອນນີ້ກຳລັງຊິ ນີ້ນະ ພີ່ນ້ອງເອີຍ ຊິບໍ່ໄດ້ຍິນສຽງ ນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກໍຂີ່ລົດ ຄລິບນີ້ອາດຊິມີແຕ່ຂີ່ລົດພີ່ນ້ອງເນາະ ເພາະວ່າມາ ເອົາຄັບ ຢ່າມາ ຮ້ອນແດ່ໜ້ອຍໜຶ່ງ ບໍ່ເປັນຫຍັງເດີ. ເຫັນອີ່ແມ່ບໍ່? ເມືອແລ້ວລະວະ? ເຮົາກໍບໍ່ເຫັນຄືກັນ. ອັນນີ້ມາແຕ່ໃສເນາະ? ເອີ ໄປ ໄປ ເຂົາມາແຕ່ເຮືອນພຸ້ນແຫຼະ ເຂົາມາແຕ່ຄົນນັ້ນ ຍັງບໍ່ເຫັນ ວ່າຊິລັດເນາະຊະ. ເຮົາກໍບໍ່ເຫັນ. ບ່າວຄຳຫຼ້າພີ່ນ້ອງເອີຍ ບ່າວປະເສີດລາວມາແຕ່ໃສກິນນີ້ນະ? ມາຕະຫຼາດລູກຊາຍ. ລູກຊາຍລາວມາແຕ່ກຸງເທບ? ບໍ່ ລູກຊາຍລາວມາແລ້ວ ເຫັນວານນີ້ແຫຼະ ເມືອຖືໂທ ລາວລັກເອົາໂທລະສັບນຳລູກຊາຍ. ເອີ ລູກຊາຍຖືໂທລະສັບເມືອ. ອ້າວ ບໍ່ໄດ້ອອກ ບໍ່ໄດ້ອອກມາພີ້ຕິ? ບໍ່ ມາແຕ່ນາພໍ່ນັ່ງລົດ. ຊາຍຜູ້ໃຫຍ່ເນາະ ຫຼືຜູ້ນ້ອຍ? ຜູ້ລູກຫຼານ. ກິກໆຢູ່ເດ້ ຄັນລົດເຂົ້າມາ ລົດເຂົ້າມາຕາຍຕວາດ ເປັນຄົນຂັບໄວໆຊ້ຳ. ໂອ້ຍ ເກືອບເຮົາກໍຈະໄດ້ແລ້ວ 10% ໜຶ່ງ ເກືອບກໍໄລ່ເອົາລະ ຄັນໃໝ່ເຂົາເຈົ້າກໍເຄີຍບໍ່ຢາກໄດ້ອີກບໍ່? ຢາກໄດ້ຢູ່. ເອີ ເອົາມາແຕ່ໃສລະ ໃຜຊິໃຫ້ນະ? ໃຫ້ແລ້ວເນາະ ເຂົາຊົນເຮົາເນາະ ໃໝ່ເອົາແລ້ວ. ເຮົາກໍຂີ່ຊ່ຳນີ້ບໍ່ວ່າ ໄປຊົນໝູ່ໄວ ໝູ່ແລ່ນ 80 ເຮົາແລ່ນ 10% ຫຼາຍກວ່າກັນເດ້. ເອີ ແຕ່ 20 ກໍຍັງບໍ່ຮອດຊ້ຳ. ບໍ່ຮອດ ໄປ ແຕ່ວ່າຄືໝູ່ນັ້ນຝົນຕົກແຮງເດ້ເນາະ ແຖວບ້ານຝົນບໍ່ໄດ້ຕົກເດ້ ບ່າວຄຳຫຼ້າເອີຍ. ມື້ຊືນນະຝົນຕົກແຮງ ມື້ຊືນນະ ເອີ ມື້ຊືນນັ້ນແມ່ນລະ. ບ່າວຄຳຫຼ້າ ມາເອົາໝາກຄໍ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ໄປປ່ຽນໄດ້ໄໝ? ໄປແມ່ ໄປປ່ຽນອັນນັ້ນຫວານ ໄປປ່ຽນນ້ຳຄໍນະ. ໄປໄດ້ໄໝຫຳ? ໄປໄດ້ໄໝ? ປ່ຽນຄໍໄປໄໝ? ໄປໄດ້ໄໝ? ຈານ ອັນນີ້ເພິ່ນເອົາມາໃຫ້ເດ້. ແລກປ່ຽນກັບເພິ່ນໄດ້ໄໝ? ຈັບ ໃສ່ທາງໜ້າ. ແມ່ ຂໍເຂົາປ່ຽນນ້ຳຫວານນະ ເອົາໃຫ້ບໍ່? ທັນໃນມັນມີຂອງໂຕຍັງຢູ່ ພີ້ເດ້ ນີ້ເດ້ ຂອງໂຕຍັງຢູ່. ໄປ ບ່າວຄຳຫຼ້າໄດ້ກະສອບແລ້ວເດ້ ໄປແລ້ວພີ່ນ້ອງເອີຍ ລິບໆ ຂຶ້ນໄດ້ບໍ່ຈອຍ? ເມືອປະເລີຍ ເມືອປະເລີຍ. ເມືອປະແທ້ ເອົາແລ້ວ ໂອ້ຍ ກໍໄດ້ກະສອບໜຶ່ງ ສອບຫຍັງ? ຈັກສອບອີຫຍັງ? ຫຼານກໍໄດ້ສອບຫຍັງພີ່ນ້ອງເອີຍ ນີ້ແຫຼະເນາະ ມາຖ່າຍໃຫ້ FC ເບິ່ງ ຣີວິວໄປຕາມທາງພີ່ນ້ອງເອີຍເນາະ ນີ້ແຫຼະຫົນທາງກໍໄດ້ ໄປໄຮ່ໄປນາພີ່ນ້ອງເອີຍ ຫົນທາງກໍໄດ້ ອັນຊິເຫັນເນາະ ເນາະ ແຕ່ດ້ານຂ້າງໄດ໋ພີ່ນ້ອງເນາະ ເພາະວ່າເຮົາມາຖ່າຍບ່າວຄຳຫຼ້າ ເພິ່ນໄປຊື້ຂອງ ແລ້ວກະເອົາຜົນລະໄມ້ມາພີ່ນ້ອງ ຜົນລະໄມ້ປ່າ ແມ່ນບໍ່ ບ່າວຄຳຫຼ້າ? ໂດຍ ຜົນລະໄມ້ປ່າເດ້ເນາະ. ໂດຍ ເພິ່ນເອົາມາແຕ່ໃສນະ? ເພິ່ນໄປຂຶ້ນມາບໍ່? ມັນກົກໃນສວນເຂົາເຈົ້າ. ໄປທີ່ບ້ານນະ ໂອ້ຍ ບ່າວຄຳຫຼ້າເອົານ້ຳໃສ່ກັນເນາະ ເອົານ້ຳໃສ່ເຕັມຕີນ. ໂອ້ຍ ບໍ່ຍາກ ປຽກແນ່ນອນ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າຜິດພາດ